ສະບາຍດີ, ວິດີໂອນີ້ແມ່ນຈະແນະນຳຂັ້ນຕອນ ແລະ ວິທີການສ້າງບົດເສັງໃນ Axotra ເນາະ. ກ່ອນເບິດໃຫ້ເຮົາເຂົ້າໄປເວັບໄຊ Axotra ເສຍກ່ອນ, ລົງທະບຽນອີ່ຫຍັງໃຫ້ມັນຮຽບຮ້ອຍເນາະ. ໂອເຄ ຫຼັງຈາກທີ່ເຮົາເຂົ້າມາ, ອັນນີ້ແມ່ນມັນອັບເດດລ່າສຸດແລ້ວເນາະ, ກໍຊິມີອີ່ຫຍັງໃໝ່ໆແດ່ເນາະ. ຄືຖ້າຫາກວ່າມັນເດ້ງຂຶ້ນມາຈັ່ງຊີ້ ກໍສາມາດກົດປິດໄດ້ເລີຍເນາະ, ຫຼືຖ້າຫາກວ່າເຮົາຕ້ອງການຢາກໃຫ້ມັນ ບໍ່ໃຫ້ມັນສະແດງເທື່ອໜ້າ ກໍສາມາດກົດຕົວນີ້ໄດ້ເລີຍເນາະ, ແລ້ວກໍກົດປິດໄດ້. ບັດນີ້ເວລາເຮົາເຂົ້າສ້າງບົດເສັງ ກໍສາມາດເຂົ້າສ້າງປົກກະຕິ ກໍຄືກົດເຂົ້າບ່ອນນີ້ເລີຍເນາະ, ກົດເຂົ້າບ່ອນສັນຍະລັກຂອງໂຟນເດີນີ້ເນາະ. ຖ້າຫາກວ່າໃຜຕ້ອງການອ່ານພາສາອັງກິດ ກໍສາມາດປ່ຽນໄດ້ຢູ່ໃນນີ້ເນາະ, ແຕ່ອັນນີ້ຖະໜັດພາສາຫວຽດ. ກົດເຂົ້າສ້າງບົດເສັງເປັນປົກກະຕິເນາະ, ຄືມັນກໍບໍ່ໄດ້ຕ່າງຈາກການສອບເສັງໃນພາກຮຽນໜຶ່ງ. ຫຼັງຈາກທີ່ກົດເຂົ້າມາຈັ່ງຊີ້ປຶບ ມັນກໍຈະໃຫ້ສ້າງໂຟນເດີຕ່າງໆເນາະ. ນີ້ ອັນນີ້ແມ່ນໂຟນເດີນີ້ນະ, ອັນນີ້ແມ່ນບົດເສັງເນາະ. ຖ້າຫາກວ່າໃຜຢາກສ້າງບົດເສັງໃຫ້ມັນສະຢູ່ນີ້ ກໍສາມາດກົດສ້າງບົດເສັງເລີຍ. ຖ້າຫາກບໍ່ຢາກໃຫ້ມັນສະ ເຮົາກໍຕ້ອງສ້າງໂຟນເດີຂຶ້ນມາກ່ອນເນາະ. ຢ່າງເຊັ່ນ ຄືໂຟນເດີທີ່ເຮົາສ້າງນີ້ກໍເປັນໂຟນເດີທີ່ຊື່ວ່າຫົວບົດສອບເສັງພາກຮຽນຂອງໂຮງຮຽນວິທະຍາຖາວອນເນາະ. ສົມມຸດເຮົາສ້າງແລ້ວ ເຮົາກໍສາມາດກົດເຂົ້າໄປໃນໂຟນເດີເພື່ອສ້າງບົດເສັງໄດ້ເລີຍ. ຫຼັງຈາກທີ່ເຮົາກົດເຂົ້າມາໃນໂຟນເດີນີ້ ມັນກະແລ້ວແຕ່ວ່າແຕ່ລະຄົນຈະອອກແບບຈັ່ງໃດເນາະ. ຄືອັນນີ້ລະແມ່ນເຮັດເປັນໂຟນເດີສອບເສັງແຕ່ລະສົກຮຽນເລີຍເນາະ. ຄືອັນນີ້ແມ່ນສົກຮຽນ 2024-25 ຊີ້ນະ, ກະກົດເຂົ້າໄປອີກເພື່ອໃຫ້ມັນມີຂໍ້ມູນ ເພື່ອໃຫ້ຂໍ້ມູນມັນເປັນລະບົບລະບຽບຊີ້ນະເນາະ. ໂອເຄ ອັນນີ້ແມ່ນຕົວເກົ່າ. ບັດນີ້ໃນການສ້າງບົດເສັງ, ບັດນີ້ໃນການສ້າງບົດເສັງກະໃຫ້ເຮົາກົດເຂົ້າໄປທີ່ໂຕສີຂຽວນີ້ເນາະ. ພາສາອັນນີ້ ຫຼືວ່າສ້າງບົດເສັງນັ້ນແຫຼະ, ປ່ຽນເປັນພາສາອັງກິດກໍໄດ້, ແຕ່ສັນຍະລັກອັນດຽວກັນ, ສີອັນດຽວກັນ, ສີຂຽວເນາະ. ກົດເຂົ້າໄປ. ຫຼັງຈາກກົດເຂົ້າໄປໃນການສ້າງບົດເສັງ ແມ່ນເຮົາກະພຽງແຕ່ອັບໂຫຼດໄຟລ໌ບົດເສັງເຂົ້າມາເນາະ. ເຊິ່ງກ່ອນທີ່ຈະອັບໂຫຼດໄຟລ໌ບົດເສັງນີ້ ລະແມ່ນເຮົາກໍຕ້ອງກະກຽມບົດເສັງເສຍກ່ອນເນາະ. ເຊິ່ງບົດເສັງຂອງເຮົາກໍເຮົາຈະໃສ່ເປັນປະລະໄນພ້ອມທັງຄະແນນຕອບເນາະ. ອັນນີ້ແມ່ນເວົ້າໃນຂັ້ນຕອນທີ່ເຮົາສ້າງບົດເສັງຮຽບຮ້ອຍແລ້ວເນາະ. ນຳບົດເສັງເຂົ້າມາໂດຍການກົດໃສ່ນີ້ ໃສ່ບ່ອນວ່າງນີ້ເນາະ. ຫຼັງຈາກນັ້ນເຮົາກໍອັບໂຫຼດໄຟລ໌ບົດເສັງທີ່ເຮົາກະກຽມແລ້ວຫັ້ນເນາະ. ເຊິ່ງໄຟລ໌ບົດເສັງທີ່ເຮົາກະກຽມກະຄວນມີຈຳນວນຂໍ້ຕາມທີ່ເຮົາກຳນົດຕົກລົງກັນໄວ້ ແລ້ວກະມີຄະແນນຕອບໃຫ້ມັນຮຽບຮ້ອຍເນາະ. ກົດອັບໂຫຼດເຂົ້າມາ, ກົດເປີດເຂົ້າເລີຍ. ຫຼັງຈາກເປີດເຂົ້າແລ້ວ ມັນກໍຈະເປັນແບບນີ້ ຈະເປັນແບບນີ້ເນາະ ຈະເປັນແບບນີ້. ຂັ້ນຕອນທີໜຶ່ງທີ່ຢາກໃຫ້ຄູເຮົາເຮັດກໍຄືໃຫ້ເຮົາຕັ້ງຊື່ຂອງບົດເສັງຂອງເຮົາຫັ້ນ ໃຫ້ມັນຖືກຕາມຂໍ້ກຳນົດທີ່ເຮົາຕົກລົງກັນຫັ້ນເນາະ. ຢ່າງເຊັ່ນ ຄືອັນນີ້ແມ່ນພາກຮຽນ 2 ເນາະ, ພາກຮຽນ 2 ເຮົາກໍໃສ່ເປັນ E2 ເນາະ ແລ້ວກໍອັນເດີສະກໍເນາະ ອັນເດີສະກໍ ແລ້ວກໍໃສ່ຊື່ວິຊາ ໃສ່ຊື່ວິຊາ ອັນເດີສະກໍ ແລ້ວກໍໃສ່ຊື່ຊັ້ນຮຽນເນາະ ຫຼືວ່າຂັ້ນຮຽນຫັ້ນ ແລ້ວກໍໃສ່ສົກຮຽນ ສົກຮຽນອັນນີ້ແມ່ນ 2024-25 ກໍໃສ່ໄປຢູ່ນີ້ເນາະ. ໃຫ້ໃສ່ຢູ່ນີ້ ເວລາຕັ້ງຊື່ໃຫ້ຕັ້ງຢູ່ນີ້ເນາະ ຕັ້ງຢູ່ນີ້ ຕັ້ງຢູ່ໃນ Axotra ນີ້ເລີຍເນາະ. ຫຼັງຈາກທີ່ເຮົາຕັ້ງຊື່ແລ້ວ ຂັ້ນຕອນຕໍ່ມາເລີຍແມ່ນໃຫ້ເຮົາກຳນົດຄະແນນແຕ່ລະຂໍ້ ເຊິ່ງວິທີການກຳນົດຄະແນນແຕ່ລະຂໍ້ຫັ້ນຈະມີຢູ່ສອງແບບ. ແບບທີໜຶ່ງເລີຍແມ່ນໃຫ້ກົດເຂົ້າຕົວນີ້ນີ້ ເຄື່ອງໝາຍຫານນີ້ເນາະ ເຄື່ອງໝາຍຫານເນາະ. ເນື່ອງຈາກວ່າບົດເສັງຂອງເຮົາປະລະໄນມີ 35 ຂໍ້ເນາະ, 35 ຂໍ້ ເຮົາຕົກລົງກັນແມ່ນເອົາ 7 ຄະແນນເນາະ, 7 ຄະແນນ ເຮົາກໍພຽງແຕ່ກົດເລກ 7 ນີ້ ກົດເລກ 7 ແລ້ວກໍກົດຕົວສີຟ້ານີ້ປຶບ ມັນກໍຈະແບ່ງໃຫ້ເລີຍເນາະ, ເຊິ່ງມັນຈະຕົກຢູ່ຂໍ້ລະ 0.2 ຄະແນນນີ້ ຕາມນີ້ເນາະ. ອັນນີ້ແມ່ນວິທີທີໜຶ່ງໃນການຕັ້ງຄະແນນ ຕັ້ງຄະແນນໃຫ້ແຕ່ລະຂໍ້ເນາະ. ວິທີທີສອງລະແມ່ນໃຫ້ເຮົາກົດໃສ່ນີ້ເລີຍ ແລ້ວກະກົດ 0.2 ເນາະ ສູນຈ້ຳເມັດເດີ ສອງ ແລ້ວກະກົດ Control Enter ເນາະ. ແຕ່ວ່າວິທີທີໜຶ່ງຈະສະດວກກວ່າເດີ. ອັນນີ້ແມ່ນຂັ້ນຕອນການຕັ້ງຄະແນນ. ຫຼັງຈາກເຮົາຕັ້ງຄະແນນຮຽບຮ້ອຍແລ້ວ ແມ່ນໃຫ້ຄູແຕ່ລະຄົນກວດເບິ່ງເນື້ອໃນເນາະ ວ່າເນື້ອຫາເນື້ອໃນມັນຄົບຖ້ວນບໍ່, ຄຳຕອບທີ່ມັນໝາຍໃຫ້ຖືກຕ້ອງຕາມທີ່ເຮົາໄດ້ໝາຍໃຫ້ມັນແລ້ວບໍ່ເນາະ. ຄະແນນຕອບຄົບຖ້ວນເບິດ ມີທັງສີ່ຕົວເລືອກເລີຍບໍ່ ໃຫ້ເຮົາກວດເບິ່ງເນາະ, ໃຫ້ເຮົາກວດເບິ່ງເນື້ອໃນຄຳຖາມນີ້ຄົບແລ້ວບໍ່ເນາະ, ຕົວເລກມັນບໍ່ພ້ຽນບໍ່ຫຍັງບໍ່ ໃຫ້ເຮົາກວດເບິ່ງທັງເບິດເລີຍເນາະ ຢູ່ໃນຂັ້ນຕອນນີ້ເນາະ. ເຊິ່ງຖ້າຫາກວ່າມັນມີບັນຫາ ມັນມີບັນຫາແລ້ວແມ່ນໃຫ້ເຮົາມາແປງຢູ່ຟາກເບື້ອງຂວານີ້ເດີ. ຖ້າຫາກມັນມີບັນຫາໃຫ້ເຮົາມາແປງຢູ່ຟາກເບື້ອງຂວາເນາະ, ສາມາດແປງໄດ້ເລີຍ. ອັນນີ້ໝາຍເຖິງຂໍ້ຂອງມັນນີ້ ເຫັນບໍ່? ຂໍ້ຂອງມັນນີ້ ຂໍ້ C ນີ້ ມັນກໍຈະແລ່ນມາເລີຍນີ້. ເຮົາກົດໃສ່ເລກ 5 ນີ້ ຂໍ້ 5 ນີ້ ແລ່ນມາເລີຍເນາະ. ເນາະ ຂໍ້ 6 ນີ້ມັນແລ່ນມາເລີຍຊີ້ນະເນາະ. ອັນເລກທາງໜ້ານີ້ບໍ່ແມ່ນຈຳນວນຂໍ້ເດີ ເລກທາງໜ້ານີ້ບໍ່ແມ່ນລຳດັບຂໍ້ ບໍ່ແມ່ນລຳດັບຂໍ້ໄດ໋ ເລກອັນນີ້ນະເນາະ. ເລກທາງໃນນີ້ເປັນລຳດັບຂໍ້ ອັນນີ້ຂໍ້ທີ 1 ນີ້ ນີ້ຂໍ້ທີ 1 ຊີ້ນະ. ຕົວໃດທີ່ມັນຜິດ ມັນບໍ່ຄັກ ເຮົາສາມາດແປງໄດ້ເນາະ ສາມາດແປງໄດ້ນີ້ນະ ແປງໄດ້ເບິດນີ້ ນີ້ ແປງແລ້ວກໍກົດນີ້ ກົດເຂົ້າໄປແປງໄດ້ເບິດເລີຍເນາະ ແປງໄດ້ເບິດເລີຍ. ເວລາແປງ ແປງຢູ່ນີ້ ບໍ່ຈຳເປັນຕ້ອງອອກໄປແປງຢູ່ Word ແລ້ວອັບໂຫຼດເຂົ້າມາໃໝ່ ບໍ່ຈຳເປັນເນາະ ເຮົາແປງຢູ່ນີ້ເລີຍ. ຫຼັງຈາກແປງແລ້ວປຶບ ເຮົາກໍກົດເຊບໄວ້ເນາະ ຢ່າງເຊັ່ນ ຄືຈັ່ງຊີ້ ເຮົາຢາກແປງເປັນຫຍັງກໍໄດ້ ແປງເປັນ C ຫຍັງແລ້ວແຕ່ຊີ້ນະເນາະ. ຫຼັງຈາກເຮົາແປງແລ້ວ ເຮົາກໍກົດນີ້ ເຮົາກໍຈະບັນທຶກໃຫ້ເນາະ. ໂອເຄ ອັນນີ້ແມ່ນຂັ້ນຕອນການແປງ. ຫຼັງຈາກທີ່ເຮົາກວດຮຽບຮ້ອຍແລ້ວ ຄັກແລ້ວ ເຮົາກະກົດຕໍ່ໄປໄດ້ເລີຍນີ້ ກົດຕໍ່ໄປນີ້ ກົດຕົວນີ້ເນາະ. ຫຼັງຈາກມາຮອດນີ້ແລ້ວ ມັນຈະສະແດງຈັ່ງຊີ້ ມັນສະແດງຈັ່ງຊີ້ນີ້ ມັນບອກເຮົາຊື່ໆວ່າ ບົດເສັງປະລະໄນຂອງເຈົ້າທັງເບິດແມ່ນມີຢູ່ 35 ຂໍ້ ຂໍ້ 1 ຫາຂໍ້ 35 ມັນບອກລະອຽດເນາະ. ຄືຕົວນີ້ນີ້ ຖ້າຫາກວ່າ ອັນນ່າ ດຽວຈະອະທິບາຍນີ້ໃຫ້ເດີ. ຄືລັອກທີ 1 ຕົວນີ້ນີ້ ມັນບອກວ່າ ລວມຈຳນວນຂໍ້ສອບເສັງປະລະໄນຂອງເຈົ້າມີທັງໝົດ 35 ຂໍ້ຊີ້ນະເນາະ. ເຊິ່ງແນ່ນອນ ຖ້າຫາກວ່າຂອງເຮົາທີ່ເອົາເຂົ້າມາ ມັນບໍ່ມີບັນຫາຫຍັງ ມັນກໍຈະບອກ 35 ຂໍ້. ຖ້າຫາກວ່າຂອງໃຜບອກ 32 ຂໍ້ ຫຼື 30 ຂໍ້ ສະແດງວ່າມີບັນຫາລະ ສະແດງວ່າຂໍ້ອື່ນໆຫັ້ນນະ ບໍ່ແມ່ນປະລະໄນລະຊີ້ນະ. ອັນນັ້ນຄືຄວາມໝາຍເນາະ ອັນນີ້ມັນມາກວດໃຫ້ຄືນເນາະ. ຕົວນີ້ກະ ມັນບອກວ່າ ຄຳຖາມທີ່ເປັນປະລະໄນສີ່ຕົວເລືອກ ມັນມີຈຳນວນ 35 ຂໍ້. ແນ່ນອນ ເພາະວ່າເຮົາເອົາຄຳຖາມສີ່ຕົວເລືອກຢູ່ແລ້ວເນາະ. ສ່ວນຕົວນີ້ແມ່ນຫຍັງ? ຂໍ້ທີ່ບໍ່ມີອີ່ຫຍັງເອີ້ນວ່າ ບໍ່ມີຂະໜານຕອບ ຄວາມໝາຍຄືບໍ່ມີບົດແກ້ໃຫ້ລະອຽດຫັ້ນນະ ມີຈຳນວນ 35 ຂໍ້. ເຊິ່ງແນ່ນອນເນາະ ເພາະຄືຢູ່ໃນບົດເສັງຕົວນີ້ແມ່ນເຮົາບໍ່ໄດ້ເຮັດເປັນບົດແກ້ລະອຽດໃຫ້ມັນຊີ້ນະ. ມັນແຈ້ງຈັ່ງຊັ້ນຊື່ເນາະ. ມີແຕ່ວ່າຖ້າຫາກວ່າຂອງຄູຄົນໃດທີ່ມັນຜິດດ່ຽງໄປຈາກ 35 ນີ້ນະເນາະ ກໍແມ່ນໃຫ້ເບິ່ງຄືນ ສະແດງວ່າມັນ ບົດເສັງປະລະໄນຂອງເຈົ້າຫັ້ນນະ ບໍ່ແມ່ນ 35 ລະເນາະ. ສະແດງມີບາງຂໍ້ທີ່ມັນບໍ່ໄດ້ຕັ້ງເປັນປະລະໄນໃຫ້ ຕ້ອງໄປກວດເບິ່ງຄືນ ຕ້ອງໄປແປງຄືນເນາະ. ໂອເຄ ຫຼັງຈາກທີ່ມັນຄົບຈັ່ງຊີ້ແລ້ວ ເຮົາກໍກົດຕໍ່ໄປນີ້ເລີຍ. ຫຼັງຈາກທີ່ເຮົາກົດຕໍ່ໄປແລ້ວ ມັນຈະຂຶ້ນມາຈັ່ງຊີ້ເນາະ ຂຶ້ນມາຈັ່ງຊີ້. ເຊິ່ງຊື່ຕົວນີ້ນີ້ ມັນຈະຕັ້ງໃຫ້ເຮົາຕາມທີ່ເຮົາຕັ້ງກ່ອນໜ້ານີ້ເລີຍເນາະ. ມາຮອດນີ້ແລ້ວກະ ເຮົາກະເລືອກເອົາຫ້ອງໃດກໍໄດ້ເນາະ ເລືອກເອົາຕົວໃດກໍໄດ້ນີ້ ກົດເອົາໂລດເນາະ. ອັນນີ້ຄວາມຈິງແລ້ວມັນເປັນຂັ້ນຮຽນຫັ້ນ ອັນນີ້ແມ່ນຫ້ອງ 11 ເນາະ ຫ້ອງ 11 ກະຊິແມ່ນ ມ.6 ບ້ານເຮົາເນາະ. ອັນນີ້ແມ່ນເບື້ອງນີ້ແມ່ນວິຊາເນາະ ວິຊາ ເລືອກເອົາຕົວໃດກໍໄດ້ ບໍ່ມີບັນຫານີ້ນະເນາະ. ສ່ວນຕົວນີ້ແມ່ນຈຸດປະສົງໃນການສ້າງບົດເສັງຕອນນີ້ນີ້ ຈຸດປະສົງເພື່ອຫຍັງ ເຂົາເຈົ້າຖາມເນາະ. ເຊິ່ງໃນຈຸດນີ້ກໍ ເຮົາກໍສາມາດເລືອກເອົາຕົວໃດກໍໄດ້ເຊັ່ນກັນເນາະ ເລືອກເອົາໂລດເນາະ. ອັນນີ້ແມ່ນສຳລັບສອບເສັງພາກຮຽນ 2 ຊີ້ນະ. ໄດ້. ຫຼັງຈາກທີ່ເຮົາເລືອກຈັ່ງຊີ້ແລ້ວປຶບ ເຮົາກໍກົດຕໍ່ໄປ ກົດຕໍ່ໄປປຶບ ຫຼັງຈາກນັ້ນມັນຈະມາຮອດຂັ້ນຕອນສຸດທ້າຍ ຂັ້ນຕອນສຸດທ້າຍ ແລະ ເປັນຂັ້ນຕອນການໃສ່ຈຳນວນຊຸດຂອງຫົວບົດເນາະ ໃສ່ຈຳນວນຫົວບົດ ບໍ່ແມ່ນຈຳນວນຊຸດ ໂດຍການໃຫ້ເຮົາມາກົດໃສ່ບ່ອນຕົວນີ້ ຕົວອອບລາຍນີ້ເດີ ຕົວອອບລາຍນີ້ ບ່ອນນີ້ ນີ້ ນີ້ ຕົວນີ້ກົດນີ້ ກົດປຶບ ມັນຈະອອກມາແບບນີ້. ອັນນີ້ນີ້ແມ່ນໃຫ້ໃສ່ຈຳນວນຂອງຈຳນວນຫົວບົດເນາະ ວ່າມັນມີຈັກຫົວບົດ. ຢ່າງເຊັ່ນຄື ມ.6 ປີນີ້ນີ້ ພາກຮຽນ 2 ນີ້ແມ່ນມີຢູ່ຈັກຫົວບົດລະ ເບິ່ງກ່ອນເດີ. ໃຫ້ໃສ່ໃຫ້ມັນຖືກຕາມນີ້ ຕາມທີ່ໄດ້ແຈ້ງລົງໄປຫັ້ນເນາະ ຕາມທີ່ໄດ້ແຈ້ງລົງໄປຫັ້ນ ກໍຄືຕົວນີ້ນີ້ ໃສ່ໃຫ້ມັນຖືກຕາມຕົວນີ້. ຄື ມ.6 ນີ້ນະ ໃຫ້ສ້າງຫ້າຫົວບົດເດີ ມ.6 ໃຫ້ສ້າງຫ້າຫົວບົດເນາະ ຫ້າຫົວບົດ ນັ້ນໝາຍຄວາມວ່າມັນຈະມີລະຫັດຕັ້ງແຕ່ 001 ຫາ 005 ໄດ້ ສຳລັບ ມ.6 ນະ ໃຜທີ່ສອນ ມ.6 ສະນັ້ນຕ້ອງກົດນີ້ຫ້າຫົວບົດເນາະ. ຫຼັງຈາກນັ້ນແລ້ວປຶບນີ້ນະ ຕົວອື່ນນີ້ບໍ່ຕ້ອງເຮັດຫຍັງ ຕົວອື່ນນີ້ບໍ່ຕ້ອງເຮັດຫຍັງເນາະ ມັນອອກມາຈັ່ງໃດກໍຢ່າເນາະ ໃຫ້ໃສ່ຈັ່ງຊີ້ໂລດ. ເພາະວ່າຄືພາກສ່ວນທາງລຸ່ມນີ້ ຖ້າເຮົາເລືອກນີ້ນະ ມັນຈະເລືອກຂະໜານຕອບໃຫ້ເຮົາເນາະ ວ່າເຮົາຢາກໄດ້ເຈ້ຍຂະໜານຕອບແບບໃດ ເຊິ່ງເຈ້ຍຂະໜານຕອບນີ້ນະ ແມ່ນໄດ້ເຮັດໃຫ້ແລ້ວເນາະ ເພາະສະນັ້ນແລ້ວບໍ່ຕ້ອງສົນໃຈນຳອັນນີ້ກໍໄດ້ ໄດ້ ນີ້ ບໍ່ຕ້ອງໄປກົດເປີດອີກເດີ ຕົວນີ້ກະ ຕົວນີ້ບໍ່ຕ້ອງກົດເປີດ ບໍ່ຕ້ອງເຮັດຫຍັງ ມີແຕ່ມາຮອດໜ້ານີ້ນີ້ ໃຫ້ໃສ່ຈຳນວນຫົວບົດແລ້ວພໍເນາະ. ຫຼັງຈາກໃສ່ຈຳນວນຫົວບົດໄປແລ້ວປຶບ ໃຫ້ເຮົາກົດຕໍ່ໄປນີ້ ກົດພິມຫົວບົດເລີຍ ໄດ້ ພິ ພິມຫົວບົດເລີຍເນາະ. ແຕ່ອັນນີ້ຈະບໍ່ພິມຫຼາຍ ຈະພິມພຽງແຕ່ໜຶ່ງຫົວບົດ ເພາະວ່າດຽວມັນຈຳກັດຫົວບົດເນາະ. ກົດພິມປຶບນີ້ ຫຼັງຈາກທີ່ພິມແລ້ວປຶບ ມັນກໍຈະມາແບບນີ້ ມາແບບນີ້ ມາແບບນີ້ ກໍໃຫ້ເຮົາດາວໂຫຼດເອົາຫົວບົດໄປແປງຕໍ່ເນາະ ໄປແປງ ໄປປັບໃຫ້ມັນງາມເນາະ. ດາວໂຫຼດຫົວບົດກໍແມ່ນໂຕທີໜຶ່ງນີ້ເລີຍ ນີ້ ໂຕທີໜຶ່ງນີ້ເລີຍເນາະ ໂຕທີໜຶ່ງນີ້ເລີຍ ກົດປຶບ ດາວໂຫຼດ. ໂອ້ ອັນນີ້ແມ່ນມັນໃຫ້ ສະແດງວ່າດາວໂຫຼດໄດ້ເທື່ອດຽວເດ້ນີ້ ມັນຕ້ອງມີຄະແນນກ່ອນນີ້ນະ ມັນຕ້ອງມີຄະແນນກ່ອນຈັ່ງດາວໂຫຼດໄດ້. ສົມມຸດເຮົາດາວໂຫຼດໄປແລ້ວປຶບ ເຮົາກະໄປແປງເນາະ ບັດນີ້ເນາະ. ຫຼັງຈາກເຮົາດາວໂຫຼດໄປແລ້ວຊະ ສົມມຸດດາວໂຫຼດໄປແລ້ວ ເຮົາກໍໄປແປງເນາະ. ຍົກຕົວຢ່າງຄືອັນນີ້ ອັນນີ້ແມ່ນດາວໂຫຼດອອກມາກ່ອນໜ້ານີ້ແຫຼະ. ຫຼັງຈາກເຮົາດາວໂຫຼດແລ້ວ ແມ່ນໃຫ້ເຮົາແປງຫົວບົດເນາະ. ເຊິ່ງການແປງຫົວບົດຫັ້ນກະນີ້ແຫຼະນີ້ ເຮົາກໍຕ້ອງໃສ່ຫົວຂອງມັນເນາະ ໃສ່ຫົວຂອງຫົວບົດຫັ້ນ ຫົວຂອງຫົວບົດນີ້ແຫຼະນີ້. ໂຕນີ້ລຶບອອກໂລດນີ້ ລຶບອອກໄດ້ນີ້ ແຕ່ສຳຄັນຄືຢ່າໄປລຶບລະຫັດມັນນີ້ ບໍ່ໃຫ້ລຶບເນາະ ລະຫັດມັນນີ້ນະ ເພາະນັກຮຽນຕ້ອງເບິ່ງເອົາລະຫັດມັນເດ້ 0003. ໂອ້ ລະຫັດຫຼາຍແທ້. ອັນນີ້ນະ ເອົາອອກນີ້ເນາະ ອັນນີ້ເອົາອອກ ລະຫັດໃຫ້ຈົ່ງໄວ້ເນາະ. ນີ້ ໂຕນີ້ນີ້ແມ່ນທາງເທິງນີ້ໃຫ້ໃສ່ຫ້ອງຄະແນນຫັ້ນເນາະ ໃຫ້ໃສ່ຫ້ອງຄະແນນໄດ້ ແລ້ວກໍແປງໄວ້ເລື້ອຍໃຫ້ມັນງາມນີ້ ເຫັນບໍ່? ອັນນີ້ມັນຂີ້ລ້າຍແລ້ວນີ້ ເຮົາຕ້ອງແປງໃຫ້ມັນງາມໆເນາະ ແປງໃຫ້ມັນງາມ. ຮູບນີ້ບໍ່ໄດ້ແລ້ວນີ້ ຮູບນີ້ບໍ່ໄດ້ນີ້ ຄືຮູບ ຄັນຮູບບໍ່ໄດ້ ເຮົາກໍສາມາດເອົາຮູບຢູ່ໃນໄຟລ໌ກ່ອນໜ້ານີ້ ກໍຄືໄຟລ໌ຕົ້ນສະບັບຫັ້ນມາໃສ່ໃໝ່ໄດ້. ຄືໃນນີ້ບໍ່ມີບັນຫາ ສຳຄັນຄືໃສ່ໃຫ້ມັນຖືກຂໍ້ລະພໍເນາະ ໃສ່ໃຫ້ມັນຖືກຂໍ້ຕາມເນື້ອໃນລະພໍໄດ້. ຫຼັງຈາກທີ່ເຮົາແປງມາເບິດ ແປງມາເບິດເນາະ 35 ຂໍ້ ສົມມຸດເຮົາແປງມາເບິດ ໂຕທາງທ້າຍນີ້ໃຫ້ເອົາກັອບປີ້ພາກສ່ວນອັດຕະໄນໃສ່ໄດ້ ໃຫ້ເອົາພາກສ່ວນອັດຕະໄນໃສ່ນີ້ນະ ພາກສ່ວນອັດຕະໄນເປັນໂຣແມງ 2 ເນາະ ເຮົາເຮັດເນາະ ໃຫ້ພາກສ່ວນອັດຕະໄນໃສ່ ແລ້ວກັອບປີ້ຄຳຖາມທີ່ເປັນສ່ວນອັດຕະໄນມາໃສ່. ອັນນີ້ແມ່ນສຳລັບຫົວບົດໂຕທີໜຶ່ງເນາະ. ຫຼັງຈາກເຮົາແລ້ວໂຕນີ້ ເຮົາກໍກົດເຊບເປັນ PDF ກວດຄືນຄັກແນ່. ຫຼັງຈາກທີ່ເຊບແລ້ວປຶບ ເຮົາກໍໄປແປງຫົວບົດທີສອງຕໍ່ ເຮັດແບບດຽວກັນເນາະ ເອົາຫ້ອງຄະແນນມາໃສ່ ກໍແປງແຕ່ລະຂໍ້ໃຫ້ມັນງາມ ແລ້ວກໍເອົາຄຳຖາມອັດຕະໄນມາໃສ່ເນາະ. ຫຼັງຈາກທີ່ແລ້ວແລ້ວກໍກົດເຊບເປັນ PDF ຄືເກົ່າ. ຫຼັງຈາກນັ້ນລວມເຂົ້າກັນໃຫ້ມັນເປັນໄຟລ໌ບີບ ໄຟລ໌ຊິບຫັ້ນເນາະ. ກະຖືວ່າຈົບສຳລັບການສ້າງບົດເສັງ.